ຂົງຈື ຈັດຝຶກອົບຮົມການນຳໃຊ້ AI ເຂົ້າໃນການສິດສອນໃຫ້ຄູທ້ອງຖິ່ນຂອງລາວ. ໃນຕອນເຊົ້າຂອງວັນທີ 30 ມິຖຸນາ 2025, ສະຖາບັນຂົງຈືໄດ້ຈັດການບັນຍາຍກ່ຽວກັບການນຳໃຊ້ແຫຼ່ງຂໍ້ມູນປັນຍາປະດິດ ຫຼື AI ແລະ ສື່ທີ່ທັນສະໄໝເຂົ້າໃນການສິດສອນ ແລະ ພິທີປິດຊຸດຝຶກອົບຮົມພາສາຈີນສຳລັບຄູທ້ອງຖິ່ນຊຸດທີ 14 ປະຈຳປີ 2025 ທີ່ສະໂມສອນສະຖາບັນຂົງຈື ມະຫາວິທະຍາໄລແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີໂດຍ ທ່ານ ເຟິງ ກວາງຫົວ ຜູ້ອຳນວຍການສະຖາບັນຂົງຈືຝ່າຍຈີນ, ທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການສະຖາບັນຂົງຈືຝ່າຍລາວ, ພະນັກງານຄູອາຈານຝ່າຍລາວ-ຈີນ ແລະ ສຳມະນາກອນທີ່ມາຈາກຫ້ອງຮຽນຂົງຈືທັງຫ້າແຫ່ງຄື ຫ້ອງຮຽນຂົງຈື ສະຖາບັນການເມືອງການປົກຄອງແຫ່ງຊາດ, ສະຖານີວິທະຍຸກະຈາຍສຽງແຫ່ງຊາດລາວ, ໂຮງຮຽນມັດທະຍົມສົມບູນວຽງຈັນ, ມັດທະຍົມສົມບູນສາທິດ, ມັດທະຍົມສົມບູນສາມັນກິນນອນຊົນເຜົ່າແຂວງວຽງຈັນ. ນອກຈາກນີ້ຍັງມີສອງຈຸດສອນພາສາຈີນຄື ຈຸດສອນພາສາຈີນໂຮງຮຽນມັດທະຍົມສົມບູນຈັນສະຫວ່າງ ແລະ ໂຮງຮຽນມັດທະຍົມສົມບູນພັນໝັ້ນ, ລວມທັງໝົດມີ 26 ທ່ານ. ໃນພິທີ, ສະຖາບັນຂົງຈືໄດ້ເຊີນຊ່ຽວຊານຈາກ ສປ ຈີນ ມາບັນຍາຍກ່ຽວກັບການນຳໃຊ້ແຫຼ່ງຂໍ້ມູນທາງອິນເຕີເນັດ, ປັນຍາປະດິດ ແລະ ສື່ການສອນທີ່ທັນສະໄໝເຂົ້າໃນການສິດສອນ. ໄດ້ໃຫ້ກຽດບັນຍາຍໂດຍ ສາດສະດາຈານ ຫຼີ ຈົງຫົງ ຫົວໜ້າພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ. ໄດ້ແນະນຳວິທີການນຳໃຊ້ການຄົ້ນຄວ້າແຫຼ່ງຂໍ້ມູນທີ່ສຳຄັນຂອງຈີນ ໃນຂົງເຂດການຮຽນການສອນວັດທະນະທຳຈີນ. ນອກຈາກນັ້ນ, ຍັງໄດ້ແນະນຳຄຸນລັກສະນະທີ່ສຳຄັນ ແລະ ວິທີການນຳໃຊ້ປັນຍາປະດິດ ເພື່ອຊ່ວຍເສີມປະສິດທິພາບໃນການສິດສອນພາສາຈີນ. ຜ່ານການຝຶກອົບຮົມສຳມະນາກອນ ແມ່ນສາມາດເພີ່ມທະວີຄວາມຮູ້ ແລະ ທັກສະການສອນພາສາຈີນ, ການກະກຽມບົດສອນພາສາຈີນ, ການອອກແບບການສອນພາສາຈີນໃຫ້ມີປະສິດທິພາບຍິ່ງຂຶ້ນ ແລະ ຍັງໄດ້ຮັບຄວາມຮູ້ເຕັກນິກວິທີການໃໝ່ທີ່ອຳນວຍຄວາມສະດວກໃນການແຕ່ງບົດສອນ, ສ້າງຮູບພາບ, ສ້າງບົດສອນ, ແກ້ໄຂບົດສອນ ໂດຍຜ່ານຄວາມທັນສະໄໝຂອງປັນຍາປະດິດ. ນອກນັ້ນ, ໃນການຝຶກອົບຮົມຍັງໄດ້ມີການແຂ່ງຂັນການສິດສອນພາສາຈີນ, ສາມາດຄັດເລືອກເອົາຄູອາຈານທີ່ສອນດີສອນເດັ່ນທາງດ້ານພາສາຈີນຕື່ມອີກ. ທ່ານ ຄຳຮຸ່ງ ຈັນທະວົງ ກ່າວວ່າ, ໃນຍຸກສະໄໝແຫ່ງເຕັກໂນໂລຊີ ແລະ ປັນຍາປະດິດ, ສຳມະນາກອນຂອງພວກເຮົາກໍຕ້ອງນຳໃຫ້ທັນຕາມການພັດທະນາ, ສາມາດນຳໃຊ້ບົດຮຽນທີ່ໄດ້ຮຽນຈາກການຝຶກອົບຮົມໃນຄັ້ງນີ້ ນຳໃຊ້ເຂົ້າໃນການສອນຕົວຈິງ ເພື່ອນຳໃຫ້ທັນ AI ເຂົ້າໃນວຽກງານ ເພື່ອຍົກລະດັບຄຸນນະພາບການເຮັດວຽກໃຫ້ທັນກັບຍຸກສະໄໝ. ການຝຶກອົບຮົມແມ່ນແນໃສ່ໃຫ້ຜູ້ເຂົ້າຮ່ວມສາມາດນຳເອົາບົດຮຽນໄປຮັບໃຊ້ໃນວຽກງານການຮຽນການສອນ, ປະກອບສ່ວນດ້ານການພັດທະນາການສຶກສາ ເພື່ອຕອບສະໜອງຕາມຄວາມຕ້ອງການຂອງພາສາຈີນໃນສັງຄົມປັດຈຸບັນ, ນຳໃຊ້ເຂົ້າໃນການສອນຕົວຈິງ ເພື່ອນຳໃຊ້ຫັນ AI ເຂົ້າໃນວຽກງານ ເພື່ອຍົກລະດັບຄຸນນະພາບການເຮັດວຽກໃຫ້ທັນກັບຍຸກສະໄໝ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.